ມັນຜາຍເບິດພໍດີເນາະ. ໂດຍ. ບັດນີ້ ຜາຍເອົາກ່ຽວຂຶ້ນທາງເທິງພີ້. ເອີ ໂດຍ. ສອດມານີ້ບໍ່? ໂດຍ. ຢາກລອງເດ້ພີ່ນ້ອງ. ດຶງໃຫ້ມັນເຄັ່ງ. ຊິບໍ່? ໂດຍ ໄດ້ແລ້ວ. ໄດ້ບໍ່? ໂດຍ. ເອີ ມັນຈະແບບເປັນ ແລ້ວກໍບໍ່ໄດ້ຍາກປານໃດ ເນາະ. ໂດຍ. ເບິ່ງໃສ່ອີກຮອບກ່ອນນະ. ແຕ່ເຈົ້ານະໄດ້ເນາະ. ໂດຍ ໄດ້. ເອີ ແຕ່ກ່ອນຊິໄດ້ກໍມີເທື່ອໜຶ່ງເດ້ ວ່າ ແບບຕອນແລງແບບນີ້ແລ້ວ ນີ້ກົກຈິກໃນເທິງຫົວເຮືອນເຮັດເບກ ບໍ່? ໂດຍ. ທາງເຂົ້າມານີ້. ໂດຍ. ເອີ ຂີ່ມາທາງໃດ? ເອົ້າ ສູບອອກໄປແລ້ວກໍຕິດຈັກໄດ້ ແລ້ວກໍໃສ່ເລກກໍບິດໄປເລີຍ. ເອີ ແລ້ວບັດນີ້ກໍກົກຈິກແລ້ວເປັນເບກ. ປາດໂທ້ ເອົາກົກຈິກເປັນເບກ. ໂດຍ. ແລ້ວກໍຮອບທີສອງມາກໍຕິດຈັກໄດ້ ກໍໃສ່ເລກອອກໄປໜ້າເລີຍ. ເອົາຕົວໃດເປັນເບກບາດນີ້? ບໍ່ໄດ້ເອົາຫຍັງ. ເອີ ເປັນເບກຂອງມັນເອງບາດນີ້. ໂດຍ ເປັນເບກຂອງມັນເອງ. ກະປອມເດ້ນະ ກະປອມ ກະປອມເຖົ້າເອີຍ. ໂກ້ເຖົ້າເອີຍ. ຮະ? ຂີ້ໂກ້ບໍ່? ຮ້ອຍບໍ່? ເອີ ບໍ່ ຂ້ອຍຢ້ານວ່າກະປອມຫັ້ນນະ. ໂອ້ ແນວມັນແລ້ວນະ ຕັບໂລດແຫຼະ. ເອີ ແປນແນວນີ້ມັນກໍກ້າຂຶ້ນຢູ່ ກໍໄມ້ໄຜ່ກັນດ້ວຍເນາະ. ເນາະ. ລຳມີແຕ່ລຳງາມໆໜຶ່ງນີ້. ບໍ່ ກໍເຮົາທາງແປນແນວນີ້ ແລ້ວມັນປົ່ງ. ຂ້ອຍວ່າກະປອມໃດ. ເບິ່ງເດີ ຂ້ອຍຊິເບິ່ງທາງນີ້. ຫັ້ນ ແມ່ນອີ່ຫຼີ ຄໍແຫຼງບັກໃຫຍ່ ໂຕໃຫຍ່ ຂີ້ໂກ້ຕ່າງຫາກ. ຂ້ອຍວ່າແລ້ວ ເຫັນມັນບ້ຽນຂີ້ໄມ້ຄູ່ໂຄບໂລດມື້ກີ້ນີ້. ກ່ອຍໃສ່ໝາກມ່ວງນ້ອຍ. ອາໂກຍ ເບິດເທົ່ານັ້ນ. ຕັດທີ່ໄດ້ດີເດ້ພີ່ນ້ອງເອີຍ. ແມ່ນ. ແລ້ວມັນຊິປົ່ງໜໍ່ໄມ້ໃຫ້ເຮົາກິນ. ຮອດຍາມມັນ ມັນກໍແຕກນີ້ເຕັມຢູ່ນັ້ນນະ. ຈັກໜ້ອຍນະ ເນາະ. ນີ້ແຫຼະ ທີ່ໄດ້ເອົາໜໍ່ໄມ້. ແມ່ນ ນີ້ເດ້ ໂຕນີ້ກໍບໍ່ຍາວ ນີ້ ນີ້ນະ ແໜງໄປຊິເດ້ພີ່ນ້ອງ. ກໍທຳນີ້ໄດ້ ນີ້ ໃບເອົາເນາະ ໜໍ່ໄມ້ຊ່ວງນີ້ຫັ້ນນະ. ທຳນີ້ນະ ນີ້ນະ ເອົາ ສາມ ນີ້ ສີ່ ອັນນີ້ກໍ ສີ່ອັນເດ້ ຢູ່ໃນຍັງມີເດ້ນະ. ເອົາ ຢ້ານທາງມັນມາດຢູ່ ເບົາຍາວເອີຍ. ໂອ້ ທາງໃນແຮງອັນນັ້ນນະເຮີ້ຍ ຂ້າມພີ້ໄດ້ຂ້ອຍນະ. ຂ້າມເອົາແລ້ວນີ້. ອຶບ ນະ ເຊື່ອໃຜບໍ່? ຮະ ເຊື່ອແລ້ວ ສູດດຽວ ປັບ ຫັ້ນເລີຍ. ເບິ່ງໄປເບິ່ງມາ ມີຮອດແໜງໃຫຍ່ພຸ້ນເດ້ເຮີ້ຍ. ຍາກໆ ຊ່ວງນີ້ນະ ໃຜຊິໄປເອົາໄດ້ ບ້າຫຼືເປົ່າ? ໂຕນັ້ນເດ້ ໂອ້ຍ ນັ້ນນະ ຮະ ປອມຢູ່ໃນນີ້ເດ້. ເອີ ຍອມແລ້ວໂຕນີ້ ບໍ່ ເພິ່ນຕັດເອົາເບິດເລີຍເດ້. ແຕ່ງມັນໄດ້ນີ້ເນາະ ແຕ່ ໂອ້ ແຕ່ງໃຫ້ມັນແປນນະ ລາວຊິປູກຫຍັງເດ້ນີ້ພີ່ນ້ອງ. ເກັ່ງອີ່ຫຼີ ແຕ່ງໄດ້. ຖືວ່າອັນນັ້ນຢູ່ເດ້ນີ້ ພຸ້ນ ກໍນັ້ນກໍເປັນຕາມີກໍໄມ້ບົງບໍ່ຈັກນະ ນ້ອຍເຕີບ. ໄປ ໄປ ເຂົ້າໄປຫາທາງນ້ອງຂວັນເພິ່ນກ່ອນພີ່ນ້ອງ ບໍ່ໄດ້ມາຫຼາຍມື້ແລ້ວ ທາງບໍ່ຕູນກໍໄດ້ເຂົ້າມາຢ້ຽມຢາມຖາມຂ່າວທາງ ໂອ້ ມ່ວງເຖົ້າ ກຳລັງໃສ່ໝາກ ກົກຂອງນ້ອງຂວັນບໍ່ນີ້? ເອີ ໂອ້ ນີ້ນະ ບໍ່ ໝ່ອງເຮົາຊື້ບລັອກເພິ່ນນີ້ ນະ ໝ່ອງເຮົາຊື້ບລັອກເພິ່ນນີ້ ໄດ້ເລີຍ. ເອີ ມ່ວງຕົ້ນເດ້ນີ້. ໂອ້ ຄັກໆໆໆ ພີ່ນ້ອງ ຢູ່ຢູ່ບໍ່ເນາະ? ມາຮອບນີ້ກໍຍັງບໍ່ໄດ້ຍົກໄດ້ຍໍຢູ່ເຮືອນລາວ ຍັງບໍ່ທັນຮອດມື້ຮອດວັນບໍ່ ຫຼືວ່າແນວໃດ? ຄິດເຖິງເນໄໝເວລາທີ່ເຈີ ຢູ່ຫັ້ນແຫຼ້ວ. ສະບາຍດີ. ຄືເກົ່າແມ່ນບໍ່? ສອນທາງນ້ຳສ້າງແລ້ວດຽວນີ້ ໃສ່ຊັບ ໂດຍ ເນາະ. ໂດຍ. ມີສ່ວນແດ່ບໍ່ເນາະ ເຮັດໄດ້ຊະ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ໄດ້ໄປຫາຂຸດຂຽດບໍ່? ບໍ່ ບໍ່ໄດ້ໄປ. ເບິ່ງຂາດໄດ້ບໍ່ຍາວເອີຍ? ມັນຂາດໄດ້. ໃຊ່ ອັນພໍ່ແມ່ເຈົ້າໄປໃສລະ? ແມ່ເພິ່ນໄປອັນວັດບຸນບ້ານມື້ນີ້. ມີບຸນບໍ່? ໂດຍ ມື້ນີ້ກັບມື້ອື່ນ. ບຸນແບບໃດນີ້? ບຸນ ກອງເຂົ້າ. ອາໂກ້ຍ ແມ່ນອີ່ຫຼີບໍ່ຍາວເອີຍ? ໃນບ້ານນີ້ ບ້ານຄຳໃຕ້ບໍ່? ໂດຍ ນາຄຳໃຕ້. ແມ່ນແລ້ວ ອັນລົດຂີ່ມາເມື່ອກີ້ນີ້ເນາະ. ຂ້ອຍເວົ້າແລ້ວ ໂອ້ຍ ຢູ່ ມື້ນີ້ ແທ້ໆ ບໍ່ ຄືມື້ ມື້ນີ້ນະ ມື້ນີ້ເພິ່ງເລີ່ມຕົ້ນ ມື້ອື່ນມື້ແທ້. ມື້ຕຸ້ມມື້ໂຮມ. ໂດຍ. ໂອ້ ມື້ນີ້ແມ່ນແທ້ບໍ່? ໂດຍ. ຕັດປຸ້ງແລ້ວເຮົາມື້ອື່ນເນາະ. ຫັ້ນເພິ່ນກະມາຕັ້ງຫຼາຍເດ້. ມີແລ້ວບໍ່? ມີສະໄລເດີພ້ອມ. ມີສະໄລເດີພ້ອມ. ໂດຍ ມີ. ຢາກໄດ້ຕຸກກະຕາບໍ່ດາ? ສັດເອງກໍໄດ້. ແມ່ນບໍ່? ແມ່ນ. ເວົ້າດີບໍ່? ໂດຍ. ເນາະ. ເອົາບໍ່ລະ? ແຂ່ງກັບຂ້ອຍບໍ່? ບໍ່ແຂ່ງ. ບໍ່ຍາວລະແມ່ນເດີ ຊິບອກໃຫ້. ແມ່ນຢູ່ ແຕ່ກະບໍ່ທຸກດອກ. ໂອ້ ມັນຕ້ອງໄດ້ທຸກດອກໃດ໋. ຖ້າຈັ່ງຊັ້ນນີ້ ຊັ້ນນະບໍ່ໄດ້ຫຼາຍ. ເວົ້າດີນະ. ໂດຍ. ຕາຍ ມືດແທ້ນີ້. ພີ່ນ້ອງເພິ່ນຊິລາຍຕາແລ້ວ ຄຽງຂ້າງກັບໝານ້ອຍນັ້ນລະ. ເນາະ. ຢູ່ວັດພຸ້ນບໍ່? ໂດຍ. ວັດໃກ້ນີ້ເນາະ. ໂດຍ ຢູ່ໃກ້ໆ ບ່ອນຂາຍເຄື່ອງອັນນີ້. ຢູ່ໝ່ອງໃດນະ? ໝ່ອງຂາຍເຄື່ອງນີ້ ທາງໂຄ້ງ ໄປອັດຄລິບໂລດ. ໂອ້ຍ ຕິ ຄັນຊິເສຍເງິນບາດນີ້ ແຮງມັກຈັບພີ່ນ້ອງເອີຍ. ປຸ້ງນີ້ ຕາຍແລ້ວເນາະ. ບໍ່ໄດ້ເດ້ແນວນີ້. ໄດ້ໄປເລາະເບິ່ງແລ້ວບໍ່? ຍັງ ແບບໄປສົ່ງເຄື່ອງໃຫ້ນ້າສາວເມື່ອກີ້ນີ້. ສົ່ງຄຸໃຫ້ເພິ່ນ. ສົ່ງຫຍັງນະ? ສົ່ງຄຸໃຫ້ເພິ່ນ ເພິ່ນໄປຂາຍຂຽດມາຢູ່ນີ້. ບໍ່? ໂດຍ ເລີຍໄປເລາະເບິ່ງຊື່ໆ. ແຕ່ກໍຍັງບໍ່ທັນໄດ້ນະ. ມີລຳວົງຫຍັງບໍ່ລົງລະ? ບໍ່ຮູ້ວ່າລຳວົງຫຍັງ. ເທບພອນໄຊ ວ່າແລ້ວ ເທບພອນໄຊພຸ້ນນະ. ປານນັ້ນບໍ່? ໂດຍ. ໂອ້ ລົງເທບພອນໄຊລົງນີ້ ຫາເລີນຈອດລົດໂລດນະ. ຂ້ອຍຊິມາລັດອັນເອົາຢູ່ພີ້ດອກຂ້ອຍນະ. ປະມູນບໍ່? ປະມູນທີ່ຢູ່ພີ້ແລ້ວຂ້ອຍ. ດີແລ້ວບໍ່ຍາວເອີຍ? ບໍ່ຮັບລົດຈັກໄວ້. ຢ້ານມັນເຂົ້າກົ້ນບໍ່? ຢ້ານມັນເຂົ້າດາກ. ໂອ້ຍເນາະ ບໍ່ຂະໜາດນັ້ນລະຫວາ ເຫັນວ່າກະ. ອັນນີ້ບ່ອນເຈົ້າສານນະ? ບໍ່ ອັນນີ້ສານແຕ່ປີກາຍນີ້ພຸ້ນ. ອັນນີ້ໄດ໋? ໂດຍ. ແຕ່ອັນນັ້ນນະຢູ່ເທິງພຸ້ນຫັ້ນເດ້ ພາຍໝົດລະ. ບໍ່? ໂດຍ. ໃຊ່ ເອົາມາເບິ່ງດູ. ເອົາ ພີ່ນ້ອງ ສະບາຍດີເດີພີ່ນ້ອງເດີ. ກາບສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ພົບເຈີກັນຊ່ວງບ່າຍໆ ວ່າຊັ້ນຊະ. ໄດ້ຂຶ້ນມານຳກັນສາມໜຸ່ມຊຸ່ມໃຈ. ພໍດີທາງບ່າວບຸນແວະຫາທາງນ້ອງລີເນາະ ບ່າວບຸນວັນປ່າ. ບ່າວຕູນກໍໄດ້ຍ່າງມາກັບບ່າວຍາວ ມາຫາທາງນ້ອງຂວັນເພິ່ນກ່ອນ. ບໍ່ໄດ້ເຂົ້າມາກໍຫຼາຍມື້ແລ້ວໄດ໋ເນາະ. ພາຍໝົດແລ້ວ. ພາຍເບິດແລ້ວ. ໂດຍ. ໃຊ້ຫຼາຍເຕີບເລີຍນີ້ເນາະ. ໂດຍ ປະມານສາມສີ່ໃນ. ປະມານສາມສີ່ໃນນີ້ແມ່ນໄດ້ຫຼາຍແມ່ນບໍ່? ໂດຍ. ໂອ້ ສາມສີ່ໃນນີ້ໄດ້ສ່ຳນີ້ ແຕ່ກໍຊິໃຫຍ່ກວ່ານີ້ແດ່ໜ້ອຍໜຶ່ງ. ຊິປະມານນີ້. ໂດຍ. ຍັງພໍສານໄດ້ຢູ່ບໍ່ນະ? ໄດ້ບໍ່? ໄດ້ຢູ່. ບໍ່ ຂ້ອຍເບິ່ງນະ ຂ້ອຍຍັງສານບໍ່ໄດ້ເປັນເດ້ ບ່າວຍາວເອີຍ. ເປັນກັນ. ຄັນສານນີ້ໄດ້ນີ້ດີເດ້ພີ່ນ້ອງເອີຍ. ມັນຊິຄ້າຍໆກັນ ຄືກັນກັບສານແຮ່ ສານໂຕ່ງເນາະ. ໂດຍ. ນີ້ແຫຼະແຮ່. ບໍ່ຕ່າງກັນນະ. ເພິ່ນຊິລົງໜອງບໍ່? ຫາໂກ້ ເອົາປາມາລາບເປັນຫຍັງເຮີ້ຍ? ບໍ່ ໄປລົງໜອງນ້ອງນ້ອຍບໍ່? ຮະ? ໂອ້ຍ ຢູ່ພຸ້ນກໍມີຢູ່ເຮີ້ຍ. ແຮ່ ໄປຢືມແຮ່ເຂົາ. ເບິ່ງຫັ້ນ. ຢືມໄປເຮືອນນ້ອງນ້ອງ ນ້ອງ ເບິ່ງຫັ້ນ ນັ້ນ ທາງອ້າຍເບິ່ງນີ້. ຈຶ່ງແມ່ນເຮັດຄັກແນ່ໆ ເບິ່ງ ຊິລອງເບິ່ງເດີຈັກໜ້ອຍເດີ. ຊິບໍ່? ວາງ ບໍ່ຕ້ອງວາງມືແນວນີ້ບໍ່? ໂດຍ. ເບິ່ງເດີ ກະເພາະ ຮ້ອງ ຄົງຊິບໍ່? ບໍ່ແມ່ນ. ເອົາລອງເບິ່ງ ເອົາບອກລຸງດູ ສອດແບບໃດ ຊິເບິ່ງກ່ອນ ພີ່ນ້ອງເບິ່ງກ່ອນ. ສອດແບບນີ້. ໂອ້ ຕ້ອງໜີບໄວ້ກ່ອນນີ້ເນາະ. ໂດຍ ກ່ຽວກົ້ນຫອຍແບບນີ້ ດຶງຂຶ້ນມາແບບນີ້ ແບບເຊືອກໂຕນີ້ມັນຢູ່ໃຕ້ໄມ້ກໍເອົາຂຶ້ນແບບນີ້ ກໍເລີຍເຮັດແບບນີ້ ເພາະວ່າຜາຍມັນສຸດແລ້ວ ມັນກະ ຢາກຍາກແດ່ ຢາກຍາກແດ່. ເບິ່ງ ຊິບໍ່? ໂດຍ. ຕ້ອງໃຫ້ມັນຕຶງບໍ່? ໂດຍ. ເຮົາສອດຕົວໃດ ອັນນີ້ບໍ່? ຕັ້ງຕົວນີ້. ຕົວນີ້? ໂດຍ ຕັ້ງເທິງ ໆ ນີ້? ໂດຍ ບໍ່ ກ່ຽວທາງພີ້. ຊິບໍ່? ໂດຍ. ຊິບໍ່? ໂດຍ. ມັນຜາຍມັນເບິດພໍດີເນາະ. ໂດຍ. ບັດນີ້ ຜາຍ ເອົາກ່ຽວຂຶ້ນທາງເທິງພີ້. ເອີ ໂດຍ. ສອດມານີ້ບໍ່? ໂດຍ. ຢາກລອງເດ້ພີ່ນ້ອງ. ດຶງໃຫ້ມັນເຄັ່ງ. ຊິບໍ່? ໂດຍ ໄດ້ແລ້ວ. ໄດ້ບໍ່? ໂດຍ. ເອີ ມັນກະແບບເປັນ ແລ້ວກະບໍ່ໄດ້ຍາກປານໃດ ເນາະ. ໂດຍ. ເບິ່ງ ໃສ່ອີກຮອບກ່ອນນະ. ຊິບໍ່? ໂດຍ. ແຕ່ມັນຍາກໆ ໃນຕອນເຮົາຂັດຂຶ້ນມານີ້ເນາະ. ໂດຍ. ມັນຕ້ອງເອົາຂຶ້ນຮູໃຫຍ່ກໍໄດ້ຢູ່ນີ້ ຊິບໍ່ເຮີ້ຍ? ໂດຍ. ຊິເນາະ. ບໍ່ແມ່ນກ່ຽວໄປທາງນີ້. ກ່ຽວທາງນີ້. ກ່ຽວທາງນີ້. ໂດຍ. ຊິ. ໂດຍ. ເຮົາຕ້ອງຈັບຕົວໃດໄວ້ ຊິບໍ່? ມັນຊິຮູໃຫຍ່ອອກໄປເລື້ອຍໆເດ້ເນາະ. ໂດຍ. ໃຊ່ເອີຍ ມັນຄືບໍ່ຄືກັນ? ເຈົ້າບໍ່ໄດ້ດຶງໃຫ້ມັນແໜ້ນເດ້. ແມ່ນບໍ່? ໂດຍ. ໄດ້ແລ້ວ ແບບນີ້ແໜ້ນ. ບໍ່? ຕົວໜຶ່ງອີກຫັ້ນນະ ເຊືອກ ອັນເສັ້ນຕົວໜຶ່ງ ລອງດູ ດຶງໃຫ້ມັນເຄັ່ງ. ເອີ ມັນຕ້ອງມີກົນລະຍຸດອີກເດ້ນີ້. ໂດຍ. ໃນການເຕັກນິກສານເດ້ພີ່ນ້ອງ. ໂດຍ. ນີ້ ຈັບເຊືອກໂຕທີ່ມັນຂອດກັບໄມ້ນີ້ ໃຫ້ມັນເຄັ່ງໂຕນີ້. ແລ້ວກໍຈັ່ງມາດຶງໂຕນີ້. ນະ. ເອີ ໄດ້ແລ້ວ. ຊິເວົ້າງ່າຍໆ ເສັ້ນນັ້ນນະຕ້ອງຕຶງ. ໂດຍ. ໃຫ້ມັນເຄັ່ງໆ. ໂດຍ ເສັ້ນໂຕທີ່ຄ່ອງກັນກັບໄມ້ຫັ້ນນະ. ເພາະວ່າອາໄສໂຕນັ້ນແຫຼະເນາະ. ໂດຍ. ເປັນຕາມັນເນາະ ແບບວ່າ ໂດຍ ເຮົາດຶງໃຫ້ມັນຊິຕານ້ອຍຕາໃຫຍ່ກໍແມ່ນຢູ່ໃນໂຕນັ້ນ. ໂດຍ. ຖ້າສົມມຸດວ່າເຮົາດຶງບໍ່ເຄັ່ງນີ້ ຕາມັນກໍຊິໃຫຍ່ໂຕນັ້ນເນາະ. ໂດຍ. ນີ້ຄືແບບນີ້ແຫຼະ ນ້ອງອ້ອ ແລະ ສານນີ້ເພິ່ນດຶງບໍ່ເຄັ່ງ. ມັນກໍເລີຍຕາໃຫຍ່ໄປນຳ. ໂດຍ ມັນຕາໃຫຍ່. ກຸ້ງມັນກໍຊິໄດ້ລອດແຫຼະນີ້. ໂດຍ. ເອີ ແຕ່ແບບຄືນ້ອງເອງສານແບບນີ້ນະ ມັນກໍຕາບໍ່ໃຫຍ່. ມັນສະເໝີເລີຍນີ້ເນາະ. ໂດຍ. ເວລາໄປສອນກຸ້ງສອນຫຍັງກໍສະບາຍເນາະ. ໂດຍ. ເປັນເນາະໂຕກະ ໄປຮຽນມາແຕ່ໃສ? ເຫັນແມ່ເຮັດ ກໍເລີຍແບບ ເບິ່ງນຳ ຈັບມາກະແບບເບິ່ງ ຄືນັ່ງເບິ່ງ ແບບຄືເຈົ້ານັ່ງເບິ່ງເຮົານີ້ແຫຼະ. ແລ້ວກະເຮົາກໍນັ່ງເບິ່ງແມ່ເຮົາ ແບບເພິ່ນສອດໃສ່ແບບນັ້ນແບບນີ້ ເຮົາກໍເລີຍ ວ່າຂັດແບບໃດ. ໂດຍ. ແລ້ວເຮົາກະ ເປີດເພິ່ນປະ ແລ້ວເຮົາກໍມາຈັບມາສານ ແລ້ວເຮົາກໍເປັນເລີຍ. ເພິ່ນບໍ່ໄດ້ສອນອີກ. ຊິເວົ້າງ່າຍໆ ກໍຂີ້ລື້ມືຂີ້ລື້ຕີນແດ່ນະ. ເບິ່ງແລ້ວຢາກຮູ້ຢາກເຫັນນະນະພີ່ນ້ອງ. ໂດຍ. ຄືແບບຂັບລົດຈັກນີ້ແຫຼະ. ພໍ່ແມ່ກໍບໍ່ໄດ້ສອນອີກ ອັນນີ້ກະ ບໍ່? ໂດຍ ຕິດຈັກແລ້ວກະໃສ່ເລກກໍໄປເລີຍ. ໂອ້ ຄືຊ່າງວ່າແທ້. ໂດຍ. ຕິດຈັກໄດ້. ໂດຍ. ໃສ່ເລກ. ໂດຍ. ໄປເລີຍ. ໂດຍ ໃສ່ເລກໄປເລີຍ. ເອີ ຢ້ານວ່າເນາະ ບາງຄົນເດ້ພີ່ນ້ອງເອີຍ ຄັນເລັ່ງຫັ້ນນະ ຄວບຄຸມຕົວນີ້ໄດ້ນີ້ແມ່ນໂອເຄແຫຼະ ຂັບລົດຈັກນີ້. ໂດຍ. ບາງຄົນບໍ່ເປັນນັ້ນ ຈັບບິດນີ້ບິດໄປດີເດ້ ເຂົ້າເລກກໍຍັງບິດໄປເລື້ອຍໆວະ ແຕ່ເຈົ້ານະໄດ້ເນາະ. ໂດຍ ໄດ້. ເອີ ແຕ່ກ່ອນຊິໄດ້ກໍມີເທື່ອໜຶ່ງເດ້. ວ່າ ແບບຕອນແລງທຳນີ້ແລ້ວ ນີ້ກົກຈິກໃນເທິງຫົວເຮືອນເຮັດເບກ. ບໍ່? ໂດຍ. ທາງເຂົ້າມານີ້. ໂດຍ. ຂີ່ມາທາງໃດ? ເອົ້າ ສູບອອກໄປແລ້ວກະຕິດຈັກໄດ້ ແລ້ວກະໃສ່ເລກກະບິດໄປເລີຍ. ແລ້ວບັດນີ້ກະກົກຈິກແລ້ວເປັນເບກ. ປາດໂທ້ ເອົາກົກຈິກເປັນເບກ. ໂດຍ. ແລ້ວກະຮອບທີສອງມາກະຕິດຈັກໄດ້ ກະໃສ່ເລກອອກໄປໜ້າເລີຍ. ເອົາຕົວໃດເປັນເບກບາດນີ້? ບໍ່ໄດ້ເອົາຫຍັງ. ເປັນເບກຂອງມັນເອງບາດນີ້. ໂດຍ ເປັນເບກຂອງມັນເອງ. ເນາະ ມັນກໍມີກັນທຸກຄົນແຫຼະພີ່ນ້ອງເອີຍ ທັງອ້າຍກໍຄືກັນ. ໂດຍ. ກວ່າຊິເປັນນີ້ກໍ ໂອ້ ແຕ່ກໍບໍ່ມີໃຜສອນອີກ ພໍ່ແມ່ກໍບໍ່ຮູ້ອີກ. ວ່າເປັນຂັບລົດ ວ່າຮຽນຂັບລົດເອງ. ອັນເອົາກົກຈິກເປັນເບກນີ້ ມັນບໍ່ແຕກບໍ່ລົດນີ້? ບໍ່ ບໍ່ໄດ້ບິດແຮງເດ້. ພໍດີແຕ່ໄປຕຳໜ້ອຍດຽວໜຶ່ງກໍ ຕົວເອງກໍລົ້ມນຳລົດ ແລ້ວກໍຈັບລົດຂຶ້ນມາໄດ້ ກໍຕິດຈັກກໍຂັບໄປເລີຍ. ໄປຕໍ່ບາດນີ້. ໂດຍ ກັບໄປຕໍ່ອີກ ບໍ່ຍອມ. ເກັ່ງເນາະ ກະບໍ່ໄດ້ມີບາດແຜລະຫວາ? ບໍ່ ບໍ່ມີບາດແຜ ບໍ່ໄດ້ເຈັບຫຍັງ. ນັ້ນ ບ່າວບຸນມາພໍດີ ນັ້ນລາວບໍ່ໄດ້ຍິນຊັ້ນເມື່ອກີ້ນີ້. ໂດຍ ບ່າວບຸນ ຢູ່ນີ້ແຫຼະ ພໍດີແວະມາຫາທາງນ້ອງຂວັນນີ້ແຫຼະ. ເຈົ້າ ລົງມາຫາງ່ອນເມື່ອກີ້ນີ້. ໂດຍ ໂດຍ ຄືທາງບ່າວບຸນເນາະ ແວະຫາທາງນ້ອງລີເພິ່ນ ພີ່ນ້ອງເອີຍ. ທາງນັ້ນກະ ໂອ້ຍ ຄືຈັ່ງວ່າ ຂ່າວ ກະຖືວ່າຂ່າວຮ້າຍສຳລັບນ້ອງເພິ່ນ. ຄືຈັ່ງວ່າເຫັນ ຄືຈັ່ງວ່າ ອັນໄປກວດແລ້ວຫຍັງ ເປັນມະເຮັງບໍ່ ພີ່ນ້ອງເອີຍ. ບ່າວຕູນກໍບໍ່ຄ່ອຍຮູ້ແນ່ຊັດພໍປານໃດ. ຄຳວ່າເປັນມະເຮັງນີ້ຍາກແຫຼະ ຮັກສາກໍບໍ່ເຊົາແຫຼະ ນ້ອງເພິ່ນກໍໄດ້ ມັນເປັນດົນແຫຼະເນາະ. ໂດຍ. ໂຕເຫັນແຕ່ດົນແລ້ວບໍ່ນ້ອງເພິ່ນ? ເຫັນຕັ້ງແຕ່ເພິ່ນນ້ອຍໆພຸ້ນແຫຼະ. ແຕ່ຕອນເພິ່ນຍັງນ້ອຍໆ ແບບຍັງປະມານສ່ຳລູກນ້ອງລອຍນີ້ນະ ຍັງບໍ່ທັນໄດ້ເປັນ. ທີ່ປະມານປີໜຶ່ງບໍ ຫຼືປານໃດ ເຮົາກໍບໍ່ຮູ້. ປີປາຍ. ປະມານປີໜຶ່ງປີປາຍນີ້ແຫຼະ ແລ້ວເຫັນມັນຕຶງທາງຂ້າງ ແລ້ວກໍເລີຍຖາມພໍ່ລາວຫັ້ນແຫຼະ. ບໍ່ຮູ້ວ່າມັນເປັນຫຍັງ ລາວກໍວ່າແນວນີ້. ແຕ່ເພິ່ນກໍຍັງບໍ່ໄດ້ໄປກວດຫັ້ນເນາະ. ໂດຍ ບໍ່ໄດ້ໄປກວດ ແລ້ວກໍຈົນເທົ່າຄຸມື້ນີ້ແຫຼະ. ມັນໃຫຍ່ຂຶ້ນເລື້ອຍໆເນາະ. ໂດຍ. ພໍອາຍຸ ປີກາຍນີ້ໜ້ານ້ອງລີນະ ແບບຍັງບໍ່ມີຈຸດດຳອີ່ຫຍັງຫຼາຍເດ້. ເປັນມາປີນີ້ຄືຕົກໃຈ ອັນເຫັນນ້ອງລີຫັ້ນ ແລ້ວກໍຕົວເອງກໍຕົກໃຈ ຖາມວ່າ ລີ ໜ້າເປັນຫຍັງຄືມີຈຸດດຳແທ້ ວ່າຊັ້ນ. ເປັນຈຸດເປັນຈຸດຫັ້ນນະ ແຕ່ກໍບໍ່ໄດ້ເອະໃຈວ່າເພິ່ນຊິເປັນຮ້າຍແຮງແບບນີ້ຫັ້ນນະ. ຢ້ານແບບວ່າຮ່າງກາຍນີ້ແຫຼະເນາະ. ໂດຍ. ຢ້ານເຮົາມັນບໍ່ແຂງແຮງນະ ໄປບວກກັບທີ່ພະຍາດທີ່ເຮົາເປັນຢູ່ເນາະ. ໂດຍ. ເລືອດຫັ້ນນະ. ໂດຍ. ຢ້ານມັນມີຜົນຫັ້ນນະ ພີ່ນ້ອງ ບ່າວຕູນກໍໄດ້. ປີທີ່ແລ້ວນ້ອງເພິ່ນໜ້າເພິ່ນບໍ່ໄດ້ດຳປານນີ້. ໂດຍ ບໍ່ໄດ້ດຳປານນີ້ ຕົກມາປີນີ້ແລ້ວແບບຄືດຳແຮງຫັ້ນນະ. ມັນຜິດປົກກະຕິ. ໂດຍ ມັນຜິດປົກກະຕິ ນ້ອງກໍເລີຍຖາມວ່າ ບໍ່ຮູ້ ເພິ່ນກໍຕອບວ່າ ບໍ່ຮູ້ ເພິ່ນວ່າ. ແບບໄປກວດນີ້ແຫຼະ ຜົນສຸດທ້າຍແລ້ວພີ່ນ້ອງເອີຍ ຈັກຊິວ່າແນວໃດ ກໍວ່າເປັນເນື້ອງອກກໍຍັງວ່າພໍໄດ້ຜ່າໄດ້ຕັດເນາະ ແຕ່ວ່າເປັນມະເຮັງນີ້ ໂອ້ ຍາກແຫຼະ ມີແຕ່ທຳໃຈແຫຼະພີ່ນ້ອງ. ຄຳວ່າຮັກສາແຕ່ນ້ອຍ ຫຼືວ່າປິ່ນປົວຕັ້ງແຕ່ນ້ອຍພຸ້ນກະຊິບໍ່ຂະໜາດນີ້ດອກເນາະ. ໂດຍ. ຄືເວົ້າແລ້ວພີ່ນ້ອງເອີຍ ເວົ້າກະ ມັນກະບໍ່ມີເງິນ ຄືວ່າແຫຼະ ພໍເຂົ້າໃຈຢູ່ ຕົວນີ້ກໍໄດ້ ບໍ່ມີເງິນມີຄຳແລ້ວ ມັນກະໃນການປິ່ນປົວກະຍາກໆແດ່. ບໍ່ໄດ້ໄປແຍ່ໄກ່ບົວແດງບໍ່? ບໍ່ໄດ້ໄປ. ບໍ່? ແມ່ເພິ່ນໃຫ້ຢູ່ເຮືອນ. ເພິ່ນລົງວັດ. ແກໄປແຍ່ໄຂ່ມົດແດງນີ້ ຊິຈອງໄວ້ຫັ້ນນະ. ບໍ່ໄດ້ໄປ. ເພາະວ່າຊິຊື້ເມືອສູ່ອັນແມ່ນ້ອງທີໜຶ່ງເພິ່ນຢາກ ພີ່ນ້ອງເອີຍ ເພິ່ນມາຂາຍຢູ່ໃນບ້ານນັ້ນກະມຸກແງບໆຢູ່ 10 ພັນ ລະບ່າວຄຸບບາດໜຶ່ງກໍເບິດ. ອັນນີ້ເດ້ພີ່ນ້ອງເອີຍ. ໂອ້ຍ ປ້າເອີຍ ຕຶງພຸ້ນຕຶງພີ້ ກະຊ່າງແມ່ມເຖາະ. ໂອ້ຍ ຕື່ນນີ້. ແຕ່ກະສຽງມ່ວນຢູ່ເດ້. ນີ້ ນ້ອງຂວັນຈົນເອື້ອຍປາກແຊວນັ້ນ ຈົນເອື້ອຍປາກຊົມນັ້ນ. ເອົາໃຫ້ສຸດແມ່ ເອົາໃຫ້ສຸດແມ່. ປາກຫວານນະລາວນະ. ເອົາໃຫ້ສຸດແມ່. ຮ້ອງໃຫ້ສຸດຕິ. ເອີ ກະຟັງເດ້ ແບບນີ້ກໍມ່ວນດີ. ໂອ້ຍ ໂອ້ຍ ໂທລະສັບ ໂທລະສັບ. ເຮັດວຽກຢູ່ໄທນີ້ ຟັງເພງ. ຂ້ອຍບໍ່? ຮອດບ້ານ. ເອີ ຊ່ວງແມ່ເສຍຍັງຕິດ ເນາະ. ຊ່ວງແມ່ເສຍ ຕອນແມ່ຕາຍ ຕອນຢູ່ໄທນະ. ຄືຈັ່ງວ່າເພິ່ນຍັງຢູ່ວຽກຢູ່ເຮືອນ ຄືຈັ່ງວ່າ ເຮັດວຽກເຮັດງານເດີ. ຄືວ່າດວງວິນຍານເພິ່ນຍັງບໍ່ໄດ້ມາບ້ານເລີຍ. ຍັງຢູ່ພຸ້ນ. ຄືວ່າຄິດວ່າດວງວິນຍານເພິ່ນຍັງຢູ່ໝ່ອງເຮັດວຽກໝ່ອງກັນ ຍັງບໍ່ໄປໃສມາໃສຢູ່ນະ ຄິດວ່າ ເນາະເຮີ້ຍ ແບບໄຫ້ທົນທຸກຢູ່ນະ. ເອົາ ລູກຜົວກໍມາເບິດແລ້ວເນາະ. ມື້ໃດຫຼ້ານີ້ຕັ້ງເສົານີ້? ແມ່ວ່າເດືອນ 4. ເດືອນ 4. ໂດຍ. ເດືອນລາວເຮົາດຽວນີ້ເດືອນຫຍັງ? ເດືອນ 3. ເດືອນ 3. ໂດຍ. ຈັກຄ່ຳມື້ນີ້? 11. 11 ຄ່ຳ. ໂດຍ. 11 ຄ່ຳ 11 ຄ່ຳ 12 ຄ່ຳ ແລ້ວກໍແຮມແລ້ວບັດນີ້ເນາະ ເພັງແຮມໄປແລ້ວບັດນີ້ເນາະ. ໂດຍ. ແມ່ນຂ້ອນຊິເບິດເດືອນເລີຍເນາະ. ໂດຍ. ບໍ່ຕຸນບໍ່ໄດ້ຄ່ອຍຮູ້ປານໃດເດ້ພີ່ນ້ອງເອີຍ ຕາມເດືອນສາກົນນະພໍຮູ້ຢູ່ ແຕ່ວ່າເດືອນລາວເຮົາ ເດືອນຈຽງເດືອນຍີ່ນີ້ຊິບໍ່ຄ່ອຍຈັກພໍປານໃດລະ ສ່ວນຫຼາຍກໍມີແຕ່ຜູ້ເຖົ້າເພິ່ນນັ້ນແຫຼະ. ອັນນີ້ມາແຕ່ທາງໃດນັ້ນ? ຮະ? ມາແຕ່ໝໍບຸນ. ບໍ່ ໃຊ້ລາບຊີ້ນນະ. ມາແຕ່ໃສ? ຮະ? ເອົ້າ ໄປໝູ່ບຸນ. ນາງວ່າຕູດ ຍັງບໍ່ເວົ້າອີຫຍັງ. ຂ້ອຍ ເລກກໍຍັງບໍ່ທັນໄດ້ກິນ ເນາະ. ເວົ້າໄດ້ບໍ່ມີສັດຈະ. ຫັ້ນ ຖ້າຢູ່ບໍ່ຊະ? ອ້າວ ກໍຖ້າ. ເອີ ຢ້ານວ່າເນາະ ເອີ ຢ້ານວ່າບໍ່ທັນຖ້ານະ ຢ້ານວ່າລືມໄປຊະດອກ ບໍ່ລືມເນາະ. ໄວ້ມື້ໜ້າເດີ ຊັ້ນເດີ ມື້ໜ້າເດີ. ບໍ່ລືມນະ ຄຳໄດ້ເວົ້າຄຳໃດຄຳນັ້ນຄືກັນ ເຮົາກໍໄດ້ ອາດຊິຊ້າແດ່ໜ້ອຍໜຶ່ງ. ເວົ້າໄດ້ ມາມື້ວານນີ້ເຫັນບໍ່? ມາມື້ວານນີ້ ກໍຍັງແລ້ວເລີຍ. ສະບາຍດີເດີ ສະບາຍດີ. ມາແຕ່ໝູ່ບຸນວ່າຕິ? ໂດຍ. ອໍ. ມາແຕ່ອັນນັ້ນ ເຂົາເຈົ້າເກັບເຂົ້າແລ້ວ ບໍ່ມີເຂົ້າໃຫ້ເພິ່ນ ແລ້ວກໍເອົາເງິນໄປແທນ. ເອີ ອັນເຂົ້າລົງໄປໂຮມແມ່ນບໍ່? ໂດຍ ເພິ່ນເອົາເຮືອນລະສອບ. ເອີ ແຕ່ແບບເຂົ້າແບບເຂົ້າກະບໍ່ຫຼາຍ ກໍເລີຍເອົາເງິນໃຫ້. ເຮືອນລະສອບພຸ້ນ? ໂດຍ. ອໍ ຢູ່ບ້ານເຮົາມີຄົນລະກະບຸງສອງກະບຸງເດ້. ແລ້ວແຕ່ຄືກັນ ອັນນີ້ກະຜູ້ມັນໜ້ອຍຜູ້ຫຼາຍ ແຕ່ເພິ່ນເວົ້ານັ້ນນະ ເຮືອນລະສອບຫັ້ນແຫຼະ ຫາກມັນບໍ່ມີ ແລ້ວກະເອົາແຕ່ຕາມໃຈສັດທາ. ເພິ່ນກໍເວົ້າແນວນັ້ນຫັ້ນແຫຼະ ວ່າເຮືອນລະສອບ. ເອີ ເຮືອນລະສອບກໍໄດ້. ແລ້ວເພິ່ນຈະໄປເຮັດຫຍັງເອີຍບັດນີ້? ເອົາໄປຂາຍແລ້ວກະເຮັດເງິນອັນນັ້ນ ກອງທຶນວັດຊິບໍ່? ແມ່ນ ເຮັດເງິນກອງທຶນວັດນັ້ນແຫຼະ. ເຮັດຢູ່ບໍ່ບັດນີ້? ຮະ? ເຮັດຢູ່ບໍ່ບັດນີ້? ສູບນ້ຳໃຫ້ອັນນັ້ນເລີຍ ງົວນະລູກ. ເຮັດຢູ່ບໍ່? ຂອງຂວັນມັນ. ເອົາຫຍັງ? ໄປລູກໄປ ພາກັນໄປສູບ ໄປລູກໄປ. ສູບຫຍັງຫັ້ນນະ? ສູບນ້ຳໃຫ້ງົວ. ໂອ້ ມັນຮ້ອນເນາະ. ໂດຍ ອ້າວ ພີ່ນ້ອງເອີຍ ກໍມີແຕ່ວ່າໝໍ້ຈໍ້ຈັ້ນເຂົ້າມາໄດ້ເດ້ນີ້ເນາະ. ໂດຍ. ຕຽມຊິໄດ້ຍົກຍໍເສົາແລ້ວນີ້ກໍໄດ້. ອີກປະມານຈັກມື້ເອື້ອຍ? ຈັກ ຍັງບໍ່ຮູ້ ເດືອນ 4 ພຸ້ນແຫຼະ. ເດືອນ 4 ດຽວນີ້ເດືອນຫຍັງ? ເດືອນ 3 ຈັກຄ່ຳ? ອອກສອງຄ່ຳ. ມື້ນີ້ 10 ແລ້ວວະ. ເນາະ 11. ເອີ ແສດງວ່າແມ່ກັບລູກຕົງກັນຢູ່ຊັ້ນເນາະ. ເອີ ໃຄຢູ່ຊັ້ນ. ຫາກແຕ່ວ່າທີ່ແນ່ໆນັ້ນ ເບິດເດືອນ 3 ເດືອນ 4 ມາແລ້ວແມ່ນຫາມື້ແມ່ນຍົກເນາະ. ໂດຍ. ເອົາ ນີ້ລະ ໄດ້ຍົກໄດ້ຍໍຕັ້ງໄວ້ກະ ອັນນີ້ກະເບິ່ງດູ ວັດກັນເປື້ອນກະຍັງບໍ່ໄດ້ເທ. ຍັງບໍ່ເທຢູ່ບໍ່ນີ້ນະ? ຍັງເລີຍ. ເອີ ຄິດເບິ່ງເງິນກ່ອນວ່າມັນຊິພໍ. ເອີ ເນາະ ແນ່ນອນແຫຼະໂຕນີ້ ນີ້ຢ່າງລະ ເອົາມາຢ່າງລະເຄິ່ງລົດກໍໄດ້ ຢ່າງລະຄັນພຸ້ນແຫຼະ ຊັ້ນກໍໄດ້ເນາະ. ໄປລະ ໄປ ມີແຕ່ວ່າດຽວທາງອັນອ້າຍຊິເອົາໝີ່ມາໃຫ້ ມັນຢູ່ໃນທ້າຍລົດນີ້. ນີ້ແຫຼະພີ່ນ້ອງເອີຍ ຂຸດຕຽມມາຫຍັງໄວ້ຮຽບຮ້ອຍແລ້ວ ແຕ່ວ່າອັນໂຕອັນນັ້ນນີ້ກໍ ອັນນັ້ນເນາະ ຍັງບໍ່ໄດ້ເທ ຊັ້ນຊະ. ອຶບ ໂອ້ຍ ໄປເອົາໝີ່ອີ່ຫຼ້າເພິ່ນພໍໄດ້ຕົ້ມກິນກ່ອນ. ອຶບ ບໍ່ມີຖົງໃດ. ໂດຍ. ຫໍ່ ຄຸບຫໍ່ເດີ ເຮົາເດີ. ໂດຍ. ໃຈເດີ. ເອົາ ໂອເຄ ພໍໄດ້ຕົ້ມ. ໄປ ບາດນີ້ຢູ່ດີມີແຮງຫຼາຍເອີຍ. ໂດຍ. ໂອ້ຍ ສະບາຍດີເດີ. ໂດຍ ສະບາຍ ສະບາຍດີ. ຕຶບອ້າຍ ມາ ໄດ້ບໍ່? ໂອເຄ ໄປ ບັດນີ້ ໂດຍ ໄປ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ທາງບ່າວຕູນກໍຊິໄດ້ຂໍລ່ຳລາ ຂໍຈົບຄລິບປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆ ພົບເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວ ສະບາຍດີເດີພີ່ນ້ອງເດີ. ບັນຍາກາດເນາະ.